ຳຄືຮາກເຫງົ້າ ສູ່ຊາດຍືນຍົງ, ວັດທະນະທຳແມ່ນມໍລະດົກ ປູ່ຍ່າເຮົາໂຮມເຕົ້າ, ເສີມສົ່ງມູນມັງເຄົ້າ ສັງຄົມລາວເຮືອງຮຸ່ງ, ຊຸມຊາວພົງພີ່ນ້ອງ ຖະໜອມສ້າງສືບສານແທ້ແລ້ວ. ສະບາຍດີ, ຂ້າພະເຈົ້າ ລັດດາວັນ ໝື່ນໄຊຍະພົມ ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເຜີຍແຜ່ຊີວິດວັດທະນະທຳ. ເຊັ່ນເຄີຍກໍຈະນຳເລື່ອງລາວດີໆທາງດ້ານວັດທະນະທຳມາຕ້ອນມາຝາກທ່ານຜູ້ຊົມກັນ. ສ່ວນວ່າຈະເປັນເລື່ອງລາວກ່ຽວກັບຫຍັງນັ້ນ, ໃຫ້ທ່ານຜູ້ຊົມໄດ້ໄປຮັບຊົມພາບຕົວຢ່າງ ແລະ ສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ. ກິນບໍ່ເປັນແຕ່ລອງເບິ່ງກ່ອນເດີ ນ້ອຍລະນ້ອງ ຫາຜູ້ມີເລື່ອງນ້ອຍ ອ້າຍບໍ່ອຸ້ມຕີນມືນຳເດີ ໂອ້ຍນ້ອງ ນ້ອງເອີຍ ອ້າຍຊີວິດບໍ່ດີ ອັນຈະໄປໝົດໄມ້ກ່ອນເດີ ນ້ອງຊິລຳໃສ່ອ້າຍ ຊິລຳກ່ຽວໃສ່ຜູ້ສາວກ່ອນເດີ ສູ່ເມົາເດີ ໂອ້ຍນ້ອງ ນ້ອງເອີຍ ອ້າຍບ້ານເກົ່ານ້ອງ ບ້ານເກົ່າເງິນເປັນແສນສອງລ້ານຄຳ ໂອ້ຍ ໄປເລີຍ ໄປເລີຍ. ບ້ານເກົ່າເງິນເປັນແສນສອງລ້ານຄຳ ໂອ້ຍ ໄປເລີຍ ໄປເລີຍ. ແລະກໍກັບເຂົ້າມາສູ່ໃນໄລຍະນີ້ ຫຼັງຈາກທີ່ໄດ້ໄປຮັບຊົມພາບຕົວຢ່າງກັນແລ້ວ ກໍຄົງຈະຮູ້ແລ້ວເນາະວ່າແມ່ນເລື່ອງລາວກ່ຽວກັບຫຍັງ. ເອົາເປັນວ່າໃຫ້ທ່ານຜູ້ຊົມໄດ້ໄປຮັບຊົມພາບກັນຕໍ່ເລີຍ. ບ້ານສົບພວນເປັນໝູ່ບ້ານທີ່ຕັ້ງຢູ່ໃນທ່າມກາງສະພາບແວດລ້ອມຂອງທຳມະຊາດອັນສວຍສົດງົດງາມ, ອ້ອມລ້ອມໄປດ້ວຍພູຜາປ່າດົງທີ່ຍັງຄົງຄວາມອຸດົມສົມບູນແບບທຳມະຊາດ. ຫ່າງຈາກເທດສະບານເມືອງຄຳເກີດໄປທາງທິດຕາເວັນຕົກສຽງໃຕ້ ປະມານ 7 ກິໂລແມັດ, ທິດເໜືອຕິດກັບເທດສະບານຫຼັກ 20, ທິດໃຕ້ຕິດກັບສາຍພູເຮືອງ, ທິດຕາເວັນອອກຕິດກັບສາຍນ້ຳພາວ, ທິດຕາເວັນຕົກຕິດກັບບ້ານດອນສາດ. ຖ້າເຮົາຈະໄປບ້ານສົບພວນ ຕ້ອງໄດ້ເດີນທາງອອກຈາກທາງແຍກທີ່ຕະຫຼາດຫຼັກ 20 ເບື້ອງຂວາມື ໄປຕາມເສັ້ນທາງດິນແດງ. ບ້ານສົບພວນເປັນບ້ານທີ່ຕັ້ງມາໄດ້ 50 ຄົນແລ້ວ, ນັບວ່າເປັນບ້ານທີ່ເກົ່າແກ່ອີກບ້ານໜຶ່ງໃນເມືອງຄຳເກີດ. ມີປະຊາຊົນອາໄສຢູ່ປະມານ 62 ຫຼັງຄາເຮືອນ, ມີ 66 ຄອບຄົວ, ມີພົນລະເມືອງ 381 ຄົນ, ເປັນຍິງ 163 ຄົນ, ປະກອບມີຊົນເຜົ່າໄຕເມີຍ ແລະ ຊົນເຜົ່າກຶມຸອາໄສຢູ່. ກວມຈຳນວນຫຼາຍກໍແມ່ນຊົນເຜົ່າໄຕເມີຍ. ອາຊີບຫຼັກຂອງເຂົາເຈົ້າແມ່ນຖືເອົາການເຮັດໄຮ່ ເຮັດນາ ເຮັດສວນ ລ້ຽງສັດ ແລະ ຫັດຖະກຳອື່ນໆ, ເຊິ່ງເປັນອາຊີບທີ່ຕິດພັນຊິນເຄີຍ ແລະ ຕິດພັນກັບແບບແຜນການດຳລົງຊີວິດຂອງພໍ່ແມ່ມາແຕ່ບູຮານນະການ. ເຂົາເຈົ້າເຊື່ອຖືຜີພໍ່ ແລະ ຜີແມ່ເປັນຫຼັກ. ປະຫວັດຄວາມເປັນມາຂອງບ້ານເປັນແນວໃດນັ້ນ, ເຖົ້າແກ່ແນວໂຮມບ້ານສົບຄວນເລົ່າວ່າ, ຕາມການເລົ່າບອກຂອງປູ່ບຸນໄຊວ່າ, ຜູ້ນຳພາຕັ້ງຖິ່ນຖານຢູ່ເຂດນີ້ແມ່ນປູ່ທ້າວຍະ, ເຊິ່ງແຕ່ກ່ອນຊົນເຜົ່າເມີຍຂອງພວກເຮົາແມ່ນມີຖິ່ນຖານກຳເນີດຢູ່ນ້ຳພາວຄຳ, ດິນແດນຂອງຫວຽດນາມ, ເຄື່ອນຍ້າຍລົງມາຢູ່ຫຼາຍບ່ອນ, ຫຼາຍທີ່ ເພື່ອຊອກຫາເຮັດຢູ່ທຳກິນ, ຈົນມາເຖິງນາຂວນ ເມືອງຄຳເກີດ ແລ້ວກໍຍົກຍ້າຍໄປ ຍົກຍ້າຍມາເຂດພູທອງ, ສົບນ້ຳພວນ ກ່ອນຈະມາເຖິງບ້ານສົບພວນປັດຈຸບັນ. ຊື່ບ້ານສົບພວນກໍຍ້ອນບ້ານດັ່ງກ່າວຕັ້ງຢູ່ນ້ຳຫ້ວຍສອງສາຍຄື ນ້ຳພຽດ ແລະ ນ້ຳພວນໄຫຼມາຕໍ່ກັນ. ຕາມປະຫວັດສາດຂອງແຂວງບໍລິຄຳໄຊກ່າວວ່າ, ໄຕເມີຍ ຫຼື ເມີຍນັ້ນແມ່ນອາໄສກະແຈກກະຈາຍ, ການທຳມາຫາກິນຂຶ້ນກັບທຳມະຊາດ, ນັບຖືເຈົ້າກົກເຈົ້າເຫຼົ່າຜູ້ນຳພາ. ຊົນເຜົ່າໄຕເມີຍມີຕຳນານກ່າວຂານວ່າ ໄດ້ອົບພະຍົບຍ້າຍມາຈາກເມືອງມ້ວຍ ຫຼື ມ້ວຍ ພາກໃຕ້ສຸດຂອງອານາຈັກສິບສອງຈຸໄຕ ໃນກຸ່ມສິບສອງເຈົ້າໄຕ ໃນໄລຍະລາຊະວົງແກວຈີເຮືອງອຳນາດປະມານ 111 ປີກ່ອນ ຄ.ສ. ຮີດຄອງເມີຍໄທເຮົາ ແຕ່ເກົ່າແມ່ນວ່າ ເມີຍຢູ່ລ່ອງພາວນີ້ມາຈາກນ້ຳພາວຄຳ ແລ້ວກະມາຈາກນ້ຳໂມ້ ແລ້ວປີ 1900 ເທົ່າໃດລະແມ່ນວ່າຂ້າພະເຈົ້າບໍ່ຮູ້ ຈັ່ງຊັ້ນລະແມ່ນພວກຂ້າພະເຈົ້າຕົກມາຢູ່ນີ້ ແມ່ນໄດ້ຫ້າເຊັ່ນຄົນກັບຂ້າພະເຈົ້າ. ຂ້າພະເຈົ້າໃນປີນີ້ແມ່ນວ່າໄດ້ 56 ປີແລ້ວ. ຈັ່ງຊັ້ນພວກເຮົາ ແລ້ວກະໄດ້ປົກປັກຮັກສາຮີດຄອງຂອງເຜົ່າເມີຍເຮົາໄວ້. ໜຶ່ງ ແມ່ນວ່າການເຄົາລົບຢາມແຢງ ນັບຖືເຊິ່ງກັນແລະກັນ. ສອງ ຮີດຂອງເຜົ່າເມີຍເນາະ ມີບຸນກິນເຕດກິນຈຽງ ແມ່ນວ່າບຸນອັນນ່າ ກິນຄືກັນກັບກິນເຕດ ແມ່ນບຸນເດືອນ 5 ເຮັດເດືອນ 5 ເດືອນ 5 ມື້ໃດກໍໄດ້. ແລ້ວກະໃນອັນນ່າ ປະເພນີຫັ້ນແມ່ນມີເຫຼົ້າ ມີປາ ມີປາໝົກ ມີປາປີ້ງ ມີປາຍ່າງ. ຈັ່ງຊັ້ນໃນມື້ຫັ້ນແມ່ນວ່າກິນມື້ດຽວ ເລີ່ມຕົ້ນຕັ້ງແຕ່ 8 ໂມງ ຫຼືວ່າ 9 ໂມງ ໄປຮອດ 4 ໂມງແລງ. ໄດ້ປົກປັກຮັກສາຮີດຄອງຕັ້ງແຕ່ປູ່ຍ່າຕານາຍເນາະ. ບ້ານພວກເຮົາແມ່ນມີອັນນ່າ ຫໍເດັ່ນ ຕົ້ນຕໍສິ່ງທີ່ອະນຸລັກແມ່ນຫໍເດັ່ນ. ຈັ່ງຊັ້ນລະວ່າຫໍເດັ່ນ ຮັກສາຫໍເດັ່ນນີ້ປີໜຶ່ງ ໃນປີໜຶ່ງແມ່ນມີສອງຍາມລ້ຽງ ແລ້ວກະມີເດືອນ 6 ຂຶ້ນຄ່ຳໃດກໍໄດ້. ຈັ່ງຊັ້ນລະມັນມີເຮືອນໜຶ່ງ ຄອບຄົວໜຶ່ງ ລະແມ່ນວ່າມີເຫຼົ້າໜຶ່ງໄຫ ໄກ່ໜຶ່ງໂຕ ແລ້ວກໍໄປລ້ຽງຜີເຊີນ. ຫຼັງຈາກລ້ຽງແລ້ວລະພາກັນລົງປຸກລົງແນວ ສັກກະ ຫຼືວ່າ ຊັກໄຫ້ຊວນ ເລື່ອງຮີດຄອງການແຈຄຳ ເຄົາລົບຢຳແຢງ ເຜົ່າເມີຍເຮົານີ້ແມ່ນຖືຜີ ແຕ່ວ່າ ຖ້າວ່າມີວັດມີວາ ຍັງມີວັດມີວາ ຍັງທຳບຸນ ຍັງບຸນເຂົ້າສາກປະດັບດິນກະຈຳນວນໜຶ່ງກະເຮັດ ແລ້ວແທ້ເຮົາກະແມ່ນວ່າ ຍັງໄປເຂົ້າວັດເຂົ້າວາ ແຕ່ບຸນເຂົ້າສາກປະດັບດິນຕາມຊາວພຸດ. ແລະ ນັ້ນກໍແມ່ນເລື່ອງລາວທາງດ້ານວັດທະນະທຳທີ່ທາງທີມງານລາຍການຂອງພວກເຮົາໄດ້ນຳມາໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ເອົາເປັນວ່າໃຫ້ທ່ານຜູ້ຊົມໄດ້ໄປພັກຊົມສິ່ງທີ່ໜ້າສົນໃຈ ແລະ ຜູ້ອຸປະຖຳໃນລາຍການຂອງພວກເຮົາກັນກ່ອນ, ແລ້ວຈຶ່ງມາພົບກັນໃໝ່ໃນໄລຍະຕໍ່ໄປ. ເປັນແນວໃດທ່ານຜູ້ຊົມ, ຫຼັງຈາກທີ່ໄດ້ໄປຮັບຊົມສິ່ງທີ່ໜ້າສົນໃຈ ແລະ ຜູ້ອຸປະຖຳໃນລາຍການຂອງພວກເຮົາກັນແລ້ວ ແລະ ເພື່ອບໍ່ໃຫ້ເປັນການເສຍເວລາ, ໃຫ້ທ່ານຜູ້ຊົມໄດ້ໄປຮັບຊົມພາບກັນຕໍ່ເລີຍ. ດ້ວຍຄວາມເອົາໃຈໃສ່ຂອງການນຳ, ອຳນາດການປົກຄອງທຸກຂັ້ນ, ໃນປັດຈຸບັນບ້ານສົບພວນໄດ້ມີການສ້າງສາພັດທະນາທາງດ້ານເສດຖະກິດສັງຄົມ, ວັດທະນະທຳໄດ້ຈະເລີນກ້າວໜ້າ, ເຮືອນຊານບ້ານຊ່ອງຂອງຊາວບ້ານກໍແໜ້ນໜາຖາວອນ, ຊີວິດການເປັນຢູ່ນັບມື້ດີຂຶ້ນ. ດ້ານເສດຖະກິດ, ເຖິງວ່າບ້ານສົບພວນເປັນບ້ານນ້ອຍ, ການດຳລົງຊີວິດຂອງປະຊາຊົນຍັງທຳການຜະລິດແບບກະແຈກກະຈາຍ, ສ່ວນຫຼາຍຍັງອີງໃສ່ທຳມະຊາດໃນການທຳມາຫາກິນກໍຕາມ, ແຕ່ບ້ານສົບພວນກໍນັບວ່າກ້າວໜ້າ, ມີໂຮງຮຽນ, ຖະໜົນຫົນທາງຕັດຜ່ານ, ມີໄຟຟ້າໃຊ້ຢ່າງຄົບຖ້ວນ. ມີສາຍນ້ຳລຳທານເປັນບ່ອນຫາຢູ່ຫາກິນເຊັ່ນ ນ້ຳຫ້ວຍພຽດ, ນ້ຳຫ້ວຍພວນທີ່ໄຫຼມາຈາກເຂດບ້ານຄຳມ່ວນ, ເຊິ່ງເປັນສິ່ງເອື້ອອຳນວຍໃນການເຮັດນາ, ປູກຝັງ, ລ້ຽງສັດຕ່າງໆໄດ້ເປັນຢ່າງດີ. ພາຍໃນບ້ານຍັງມີກອງທຶນໝູນວຽນຂອງບ້ານ ເພື່ອແກ້ໄຂໃຫ້ຊາວບ້ານໄດ້ຢືມນຳໃຊ້ເຂົ້າໃນການຜະລິດ, ແກ້ໄຂຄວາມທຸກຍາກຂາດເຂີນ. ບາງຄອບຄົວກໍເຮັດຫັດຖະກຳຈັກສານ. ສ່ວນບັນດາເອື້ອຍນ້ອງແມ່ຍິງ ຫຼັງຈາກແລ້ວວຽກໄຮ່ການນາ, ເຂົາເຈົ້າກໍພາກັນຕ່ຳຫູກທໍໄໝ ຜະລິດແຜ່ນແພເປັນສິ້ນ ເພື່ອຮັບໃຊ້ຄອບຄົວ ແລະ ກາຍເປັນສິນຄ້າສົ່ງຂາຍສູ່ຕະຫຼາດໃນເມືອງຄຳເກີດ, ເຊິ່ງທັງໝົດໄດ້ກາຍເປັນທ່າແຮງຊຸກຍູ້ການພັດທະນາແກ້ໄຂຄວາມຍາກຈົນໄດ້ເປັນກ້າວໆມາ. ໜຶ່ງ ສອງ ສາມ. ເມື່ອຍລົງ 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 ເມື່ອຍລົງ. ຍັງບໍ່ໃສ່ອ້າຍແດ່. ຍັງວ່າຫວານຈ່ອຍໆ ຍັງນ້ອຍຫົວຫຼັງໄດ້ນາ. ດ້ານວັດທະນະທຳສັງຄົມ, ເຖິງແມ່ນວ່າຊີວິດດັ້ງເດີມຂອງເຂົາເຈົ້າຈະມີການປ່ຽນໄປແດ່ແລ້ວ, ແຕ່ກໍຖືໄດ້ວ່າຊີວິດວັດທະນະທຳຂອງຊາວບ້ານກໍຍັງຮັກສາເອກະລັກຂອງຊົນເຜົ່າເມີຍໄດ້ດີ. ການນຸ່ງຖືແມ່ຍິງ, ໂດຍສະເພາະຍັງນຸ່ງສິ້ນ, ນຸ່ງເສື້ອ ແລະ ຮັດສາຍແອວແບບພື້ນເມືອງ, ສາຍແອວຝ້າຍ ເຊິ່ງເປັນເຄື່ອງດັ້ງເດີມຂອງເຜົ່າ, ປາກົດຢູ່ໃນຕຳນານພື້ນທ້າວຮຸ່ງ, ທ້າວເຈືອງວ່າເສື້ອງວງປູດ. ສ່ວນຫຼາຍແມ່ຍິງເຜົ່າເມີຍຈະນຸ່ງເສື້ອສັ້ນ ແລະ ສິ້ນຍາວຮັດເອິກ, ອັນພາໃຫ້ມີຄຳຫຍອກຫຼິ້ນວ່າ ສິ້ນເຫຼືອເສື້ອບໍ່ພໍ. ຊື່ຄຳເພັດ ຄຳຄູນສົມບັດ. ພາຍໃນບ້ານສຸພວນຂອງພວກເຮົາເນາະ ໄລຍະກ່ອນມັນເປັນບ້ານນ້ອຍ ສອງບ້ານ ມີບ້ານນ້ຳຜັກ ບ້ານສຸພວນ ໂຮມເຂົ້າກັນເປັນບ້ານໜຶ່ງ ປີ 2000. ສະໄໝຫັ້ນເນາະ ປີ 2000 ນີ້ ມີຈຳນວນພົນທັງໝົດນະ ມີແຕ່ 174 ຄົນ 27 ຫຼັງຄາເຮືອນ. ໃນປັດຈຸບັນ ມັນມີພົນເດັ່ນອັນທົບເທົ່າຂຶ້ນ ມີອັນຊາຍຄາຫຼັງເຮືອນ ຖືວ່າມີຢູ່ 59 ຫຼັງຄາເຮືອນ 64 ຄອບຄົວ. ອາຊີບຕົ້ນຕໍຂອງປະຊາຊົນທັງໝົດເນາະ ການປູກຝັງ 2-3 ປີອັນທີ່ຜ່ານມານີ້ ມັນມີຫຼາຍໂຄງການ ປະສົບ ເອີ້ນວ່າການຊ່ວຍເຫຼືອຂອງພັກຂອງລັດເນາະ ຫຼາຍ ເປັນເງິນກະມີຢູ່ 15 ລ້ານກີບ. ຖືວ່າໂຄງການການຊຸກຍູ້ ອັນເລື່ອງຫຼຸດຜ່ອນຄວາມທຸກຈົນຂອງປະຊາຊົນ ແລ້ວກະເພື່ອມາເປັນກອງທຶນຂອງບ້ານ ແລະ ກອງທຶນອັນທີສອງອີກນະ ມີກອງທຶນອັນໂຄງການນະ WF ນະ ໂຄງການປູກຝັງເລື່ອງຫວາຍ ວິດຈາກຄວາມທຸກຍາກນີ້ 47 ຄອບຄົວ. ອັນເລື່ອງເສດຖະກິດ ເຮົາເລັ່ງໃສ່ອັນຕົ້ນຕໍ ອັນເລື່ອງການປູກຝັງ. ປູກຝັງນີ້ແທ້ເຮົາສະຫຼຸບເນາະ ງວດໜຶ່ງ ມັນກໍໄດ້ 200 ກວ່າລ້ານ ໃນໄລຍະ 3 ເດືອນຕໍ່ງວດໜຶ່ງ. ເຮົາປູກໝາກສາລີເນາະ ປູກໝາກສາລີກໍ 3 ເດືອນ ຖືວ່າສຳເລັດ. ຈາກປູກໝາກສາລີນະ ປູກໝາກຖົ່ວດິນ ກໍ 3 ເດືອນ. ພວກອັນຍາດູຜູ້ກັນກ່ອນນາ. ຫຼານນີ້ສົມມາເນີຫຼາຍ ທັງຜູ້ເຖົ້າແກ່ບ້ານ ຜູ້ໃດມາຟັງກ່ອນເນີ. ໂອ້ຍນໍຫຼາຍ ຫຼານນີ້ສົມມາເນີ ເຖິງຊິອ້າຍໝໍປີ ຍັງບໍ່ໄດ້ເມື່ອຍແຂນເດີ. ຫຼານນີ້ສົມມາເນີ ເຖິງຊິອ້າຍໝໍແຂນ ຍັງບໍ່ໄດ້ເມື່ອຍກ້ອຍເນີ. ນັບລູກໃຫຍ່ ແລະ ລູກນ້ອຍ ຂໍເຂົາຈົ່ງລຳນຳເດີມາແນ່. ນອກຈາກເອກະລັກການປາກເວົ້າ, ສິລະປະການຂັບລຳ ທີ່ພວກເຮົາເຈົ້າຄ່ອຍໄດ້ຍິນສຽງເວົ້າ, ທຳນອງທີ່ອອນຊອນຕາມສະບັບຂອງບໍລິຄຳໄຊແລ້ວ, ເຂົາກໍຍັງຮັກສາຮີດຄອງເດີມໄວ້ໄດ້, ກໍແມ່ນບຸນປະເພນີ, ບຸນປີໃໝ່, ເຊິ່ງຊາວເຜົ່າໄຕເມີຍກໍຖືສຳຄັນ ແລະ ປະຕິບັດກັນມາໄດ້ບໍ່ຂາດ. ເປັນຈັ່ງໃດທ່ານຜູ້ຊົມ? ແລະ ນັ້ນກໍແມ່ນເລື່ອງລາວດີໆ ທາງດ້ານວັດທະນະທຳ ແລະ ຮີດຄອງປະເພນີ ທີ່ທາງທີມງານລາຍການຂອງພວກເຮົາໄດ້ນຳມາໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ເອົາລະ ມາຮອດນີ້ເວລາທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ ແລະ ກໍຕ້ອງຂໍຂອບໃຈຜູ້ທີ່ໄດ້ໃຫ້ກຽດຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບ. ສິ່ງທີ່ຂາດບໍ່ໄດ້ນັ້ນກໍຄືຜູ້ອຸປະຖຳໃນລາຍການຂອງພວກເຮົາມາໂດຍຕະຫຼອດ, ນັ້ນກໍແມ່ນ ລັດວິສາຫະກິດນ້ຳມັນເຊື້ອໄຟລາວ, ບໍລິສັດນ້ຳຫວານລາວຈຳກັດ, ໂຮງງານເຫຼັກເສັ້ນຮູບປະພັນຄຳຮຸ່ງໄຊຈະເລີນ, ບໍລິສັດປະກັນໄພແຫ່ງປະເທດລາວ, ສູນການຄ້າເພເນັດເຊັນເຕີ ແລະ ຊຸດພິທີກອນງາມໆຈາກຮ້ານແມ່ຕິ່ງຄຳ. ມາຮອດນີ້ ຂ້າພະເຈົ້າ ລັດດາວັນ ໝື່ນໄຊຍະພົມ ພ້ອມດ້ວຍທີມງານເຜີຍແຜ່ຊີວິດວັດທະນະທຳ ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ ເຮົານີ້ລຳບໍ່ເປັນ ແຕ່ລຳມີລູກກ່ອນເດີ ຊຸມເຮົາເດີ ກິນບໍ່ເປັນ ແຕ່ລອງເບິ່ງກ່ອນເດີ ນ້ອຍລະນ້ອງ ຫາຜູ້ມີລະລຸງນ້ອຍ ອ້າຍກໍອຸ້ມຕີນມືນຳເດີ.